ສະບາຍດີ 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 ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍ ນ້ອງບ່າວໜ້າຍາກ. ມື້ນີ້ຊິພາທ່ານຜູ້ເບິ່ງທ່ານຜູ້ຊົມໄປກິນຕຳບັກຫຸ່ງໃສ່ເຂົ້າປຸ້ນ ແລ້ວກະມີແຄບໝູຢູ່ນຳ ແຄບໝູ. ອັນນີ້ແຄບໝູເຂົາເຈົ້າຕຳຢູ່ນຳ ເຂົາເຈົ້າບໍ່ໃຫ້ມາກັບດອກ ຄັນໃຫ້ກັບນີ້ແຊບກວ່າຕຳຢູ່ນຳ ຕຳຢູ່ນຳບາງທີມັນອາດຊິບໍ່ກອບຫັ້ນນາ. ໂອເຄ ບໍ່ຕ້ອງອີ່ຫຍັງມາກມາຍເນາະ ຊັ້ນໄດ້ກັອບປີ້ອັນນ່າ ປີ້ຈ່າຍພາສີໝົດແລ້ວເນາະ. ໂອເຄ ເບິ່ງນ້ຳລາຍໄຫຼ ນ້ຳລາຍແຕກແລ້ວ ດຽວນີ້ນ້ຳລາຍແຕກແລ້ວ. ໂອເຄເນາະ ກິນນຳກັນເລີຍ ເລີ່ມກິນເລີຍ. ມື້ນີ້ຂໍອະນຸຍາດໃສ່ໄມ້ຖູເນາະ. ຜັກກາດກໍບໍ່ມີຫຍັງດອກ ມີອັນນ່າ ຜັກກະຫຼ່ຳປີ ກັບຜັກບົ້ງ. ປາກເປື້ອນມືເປື້ອນບໍ່ເປັນຫຍັງດອກ. ໂອ້ ແມ່ນຫຼາຍວ່ະ. ອັນນີ້ກໍບໍ່ໄດ້ຕຳເອງເນາະ ອັນນີ້ກໍສັ່ງເພິ່ນມາ ສັ່ງເພິ່ນມາ ແລ້ວກໍບໍ່ເປັນຫຍັງເນາະ ບໍ່ຕ້ອງຊີຣຽສເນາະ ປາກເປື້ອນມືເປື້ອນບໍ່ເປັນຫຍັງ ຄັນໃຈເຮົາບໍ່ເປື້ອນວ່າຊັ້ນດອກວ່າ. ຂໍອະໄພເນາະ ທີ່ເປັນບັນຍາກາດເກົ່າໆ ດັງຕົງນີ້ກໍເປັນປ່າລ້ອມຕະຫຼອດເລີຍເນາະ. ໂອກາດໜ້າ ໂອກາດໜ້າຊິພາໄປຢ້ຽມຢາມບ່ອນອື່ນ ຊິພາໄປນັ່ງກິນຢູ່ແຄມນອກ ຊິພາໄປນັ່ງກິນຢູ່ແຄມນ້ຳຂອງ. ໂອເຄ ໄປໜ້າເນາະ. ດຫຼາຍເນາະ ເຜັດຫຼາຍພໍດີເນາະ. ແມ່ນບໍ່? ຫຼາຍພໍດີເນາະ ເຈັບກະເພາະ. ຜູ້ໃດວ່າບໍ່ເຜັດ ກໍເຜັດຄືກັນເດີ. ໂອເຄເນາະ ຂໍອະໄພ. ຖ້າມັກວິດີໂອເລື່ອງນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ກົດຕິດຕາມ ກົດ Follow ຢູ່ໃນ YouTube ຢູ່ໃນ Facebook ຢູ່ໃນແຟນເພຈໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ມື້ນີ້ກໍຂໍລາ ສະບາຍດີທ່ານຜູ້ເບິ່ງ ທ່ານຜູ້ຊົມທັງຫຼາຍໄປກ່ອນເນາະ. ສະບາຍດີ.